ຄລິບຍາວເນາະ ຢ້ານທຸກຄົນເບິ່ງ ຢ້ານມັນບໍ່ຟີດຫັ້ນນະທຸກຄົນເນາະ ຢ້ານ FC ບໍ່ຈື່ນ້ອງອ້ອມ ກໍຢ້ານມັນບໍ່ຟີດຄລິບນີ້. ທຸກຄົນກໍຢ່າ ຖ້າໃຜໆມາເຫັນຄລິບນີ້ກໍຢ່າລືມກົດໄລກົດແຊໃຫ້ອີ່ຫຼ້າອ້ອມແດ່ເດີ. ອີ່ຫຼ້າອ້ອມກໍຈະກັບມາລົງຄລິບໃຫ້ທຸກຄົນແບບທຸກມື້ເນາະ. ນ້ອງອ້ອມກໍຈະພະຍາຍາມຖ່າຍໃຫ້ທຸກຄົນທຸກມື້ເນາະທຸກຄົນເນາະ. ອ້ອມກໍຄືຈະບໍ່ໄດ້ຖ່າຍຍາວປານໃດເນາະ ຢ້ານມັນ ຄລິບມັນບໍ່ ສະຫວັດດີ FC ຮັກແພງກັນໝົດທຸກຜູ້ທຸກຄົນເດີເນາະ. ສະຫວັດດີ FC ອີ່ຫຼ້າອ້ອມ ຍັງມີໃຜຈຳອີ່ຫຼ້າອ້ອມໄດ້ບໍ່ເນາະທຸກຄົນເນາະ? ກະອີ່ຫຼ້າອ້ອມບໍ່ໄດ້ລົງຄລິບ ຫ່າງຫາຍຈາກການລົງຄລິບໄປນານເຕີບແລ້ວທຸກຄົນ. ຍັງຄິດຮອດຄິດເຖິງອີ່ຫຼ້າອ້ອມບໍ່? ຍັງຈຳອີ່ຫຼ້າອ້ອມໄດ້ບໍ່ເນາະທຸກຄົນເນາະ? ມື້ນີ້ກະພາທຸກຄົນມາເບິ່ງປູກະເບື້ອງຫັ້ນແຫຼະເນາະທຸກຄົນເນາະ. ກະປູໃກ້ຈະເສັດແລ້ວເນາະທຸກຄົນເນາະ ຍັງເຫຼືອແຕ່ທາງໜ້າເນາະທຸກຄົນເນາະ. ຫ່າງຫາຍໄປແບບວ່ານານແຮງເນາະ ເພາະວ່າບໍ່ມີເວລາທຸກຄົນເອີຍເນາະ. ທຸກຄົນເອີຍ ນ້ອງອ້ອມເພິ່ງກັບມາແຕ່ລາວມື້ວານນີ້ເນາະທຸກຄົນເນາະ. ຫາກໍຮອດມາມື້ວານນີ້ ເພາະວ່າເມືອຕໍ່ພາສປອດເນາະ. ອີ່ຫຼ້າອ້ອມບໍ່ໄດ້ລົງຄລິບໃຫ້ທຸກຄົນເບິ່ງກະ ໂອ້ ຫຼາຍວັນເຕີບ ກະເກືອບເປັນເດືອນ ເດືອນສອງເດືອນແລ້ວເນາະທຸກຄົນເນາະ ບໍ່ໄດ້ລົງໃຫ້ທຸກຄົນເບິ່ງ. ທຸກຄົນຈຳໜ້າອີ່ຫຼ້າອ້ອມໄດ້ຢູ່ບໍ່ເນາະທຸກຄົນເນາະ? ເພາະວ່າບໍ່ໄດ້ລົງໃຫ້ທຸກຄົນເບິ່ງດົນເຕີບ ນ້ອງອ້ອມກໍຕ້ອງຂໍໂທດຂໍອະໄພຫຼາຍໆຫັ້ນແຫຼະເນາະທຸກຄົນເນາະ ເພາະວ່າຫາກໍຈະມີເວລານີ້ແຫຼະທຸກຄົນເອີຍ. ດຽວຈະພາທຸກຄົນມາເບິ່ງທາງເຮືອນນ້ອງອ້ອມແລ້ວເນາະ ວ່າແລ້ວໄດ້ຮອດໃສແລ້ວທຸກຄົນເອີຍເນາະ. ກະປູກະເບື້ອງນະແລ້ວ ແລ້ວຫ້ອງໂລ່ງຫັ້ນເນາະທຸກຄົນເນາະ ເຫຼືອແຕ່ທາງໜ້າເນາະ. ຍັງ ທາງໃນກໍຍັງເຫຼືອປະມານກ່ອງໜຶ່ງກໍຈະເສັດແລ້ວຈ້າທຸກຄົນເອີຍ. ແລ້ວກໍເກັບງານທາງຂອບມັນຫັ້ນແຫຼະທຸກຄົນເອີຍເນາະ ແລ້ວກໍທາສີ ແລ້ວກໍແລ້ວແລ້ວເນາະ. ບັດນີ້ທາສີແລ້ວກໍຄືວ່າຈົບເລີຍເນາະທຸກຄົນເນາະ. ທຸກຄົນເອີຍ ຄລິບນີ້ກໍຈະບໍ່ເຫັນທາງນ້ອງຕອງເນາະ ເພາະວ່າເພິ່ນກັບແລ້ວ ເພາະວ່າມາຢູ່ເມືອງໄທນີ້ໄດ້ 2 ເດືອນແລ້ວເນາະທຸກຄົນເນາະ. ເພິ່ນຢູ່ໄດ້ ລອບນີ້ໄດ້ເຫິງເຕີບຢູ່ທຸກຄົນ ໄດ້ເຫິງຢູ່ທຸກຄົນ ໄດ້ຕັ້ງ 2 ເດືອນພຸ້ນນະທຸກຄົນເນາະ. ວ່າເຮັດວຽກແລ້ວ ແລ້ວກໍເພິ່ນກໍກັບເນາະທຸກຄົນເນາະ ເພາະວ່າ ແຕ່ວ່າວຽກໃນເຮືອນນີ້ຍັງບໍ່ທັນແລ້ວເນາະ ເຮືອນນ້ອງອ້ອມນີ້ແຫຼະທຸກຄົນເນາະ. ເພິ່ນເຮັດວຽກໃຫ້ຜູ້ໃຫຍ່ແລ້ວ ແລ້ວກະເພິ່ນກະກັບເນາະ ພໍດີ 2 ເດືອນເຕັມໆເລີຍຈ້າທຸກຄົນເນາະ. ກັບມື້ກ່ອນນັ້ນ ເມື່ອວັນທີ 15 ຫັ້ນເນາະທຸກຄົນເນາະ ເມື່ອວັນທີ 15 ກ່ອນຫັ້ນແຫຼະທຸກຄົນເນາະ. ກະນ້ອງອ້ອມກະລົງມາມື້ວານນີ້ເນາະ ວັນທີ 18 ນີ້ແຫຼະທຸກຄົນເນາະ. ພາກັນລົງມາວານນີ້ຈ້າທຸກຄົນເນາະ ພາລົງເມືອ 3-4 ມື້ນີ້ແຫຼະທຸກຄົນເນາະ. ລົງເມືອ 3-4 ມື້ກະລົງມາຄືເກົ່າ ເພາະວ່ານ້ອງອ້ອມໄປເອົາເຂົ້າໄປສົ່ງທາງພໍ່ເນາະທຸກຄົນ ແລ້ວກະລົງມາຈ້າ. ວ້າ ອາກາດໜາວໜາວທຸກຄົນເລີຍເນາະ. ມື້ວານມື້ກ່ອນນະຮ້ອນ ບັດມາມື້ວານນີ້ກະ ມື້ນີ້ໜາວເນາະທຸກຄົນເນາະ ອາກາດເຢັນແບບເຢັນ. ທຸກຄົນຈຳນ້ອງອ້ອມໄດ້ຢູ່ບໍ່ເດ້ເນາະທຸກຄົນເນາະ? ນ້ອງອ້ອມໄດ້ລົງໃຫ້ເບິ່ງດົນເຕີບແລ້ວແຫຼະທຸກຄົນເອີຍເນາະ. ນ້ອງອ້ອມກໍຈະກັບລົງມາ ມາເຮັດຄລິບໃຫ້ທຸກຄົນເບິ່ງຕະຫຼອດເລີຍເນາະ. ບາດນີ້ດຽວຈະພາທຸກຄົນໄປເບິ່ງກັນເລີຍເນາະທຸກຄົນ. ຍັງຈຳອີ່ຫຼ້າອ້ອມຢູ່ບໍ່ທຸກຄົນເອີຍ? ກະຝາກກົດໄລກົດແຊແດ່ເດີ. ຄລິບນີ້ບໍ່ຮູ້ວ່າຈະຟີດຫຼືບໍ່ເນາະທຸກຄົນເນາະ ບໍ່ຮູ້ວ່າຈະຟີດທາງຜູ້ສາວໄທຫຼືບໍ່ເນາະທຸກຄົນເນາະ. ກະຊ່ວຍເປັນກຳລັງໃຈໃຫ້ແດ່ທຸກຄົນ. ດຽວຈະພາທຸກຄົນໄປເບິ່ງນີ້ລະ ທາງຫຼັງນີ້ແຫຼະ ປູທາງຫ້ອງໂລ່ງນະ ປູແລ້ວແລ້ວ ຍັງແຕ່ທາງໜ້າເນາະທຸກຄົນເນາະ. ບາດນີ້ດຽວຈະພາທຸກຄົນໄປເບິ່ງນຳກັນເລີຍຈ້າ. ນີ້ຈ້າທຸກຄົນເອີຍເນາະ ປູຍັງເຫຼືອໜ້ອຍດຽວ ສ່ຳຫັ້ນແຫຼະທຸກຄົນເອີຍ ກະຈະເສັດແລ້ວນີ້ທຸກຄົນເອີຍ. ກະບໍ່ພາວ່າເນາະ ວ່າເປັນຫຍັງຄືເປື້ອນແທ້ ວ່າຍັງບໍ່ທັນໄດ້ເຊັດ ບໍ່ທັນໄດ້ຖູເລີຍຈ້າທຸກຄົນເອີຍເນາະ. ນີ້ຫ້ອງໂລ່ງກໍຈະເປັນສີນີ້ເນາະທຸກຄົນເນາະ. ປູແລ້ວແລ້ວຈ້າທຸກຄົນເອີຍ. ນີ້ກໍຈະເປັນຫ້ອງຍ່າເນາະທຸກຄົນ ສີແບບວ່າຄົນລະສີເລີຍຫັ້ນນະທຸກຄົນເບິ່ງ. ອັນນີ້ກໍອີກສີໜຶ່ງ ອັນນີ້ກໍອີກສີໜຶ່ງ ນີ້ກໍອີກສີໜຶ່ງເນາະທຸກຄົນເນາະ. ແບບວ່າຄົນລະສີເລີຍຈ້າທຸກຄົນ ຕ່າງກັນແຮງ. ອຸ້ຍ ນ້ອງອ້ອມລືມ ເມື່ອກີ້ໄປຢຽບແລ້ວທຸກຄົນ. ໂອ້ຍ ຫາກະປູນີ້ທຸກຄົນເອີຍ ນີ້ແຫຼະແຜ່ນນີ້ ສ່ວນແຕ່ແຜ່ນນີ້ແຫຼະ ຫາກະປູເນາະທຸກຄົນເນາະ. ນີ້ທາງສ້າງທຸກຄົນເອີຍ ປູໄດ້ຈັກມື້ແລ້ວແມ່ ອັນນີ້ ຈຳໄດ້ຢູ່ບໍ່? ຈຳກັນໄດ້ຢູ່ບໍ່ FC ເອີຍ? ບໍ່ໄດ້ລົງໃຫ້ທຸກຄົນເບິ່ງດົນແລ້ວນະທຸກຄົນເນາະ. ຍັງຈຳເນາະ ຈົບແລ້ວບາດນີ້ທຸກຄົນເອີຍ. ນີ້ປູໄດ້ຈັກມື້ກໍແມ່ ອັນນີ້ນະ? ເພາະວ່ານ້ອງອ້ອມເມືອບ້ານ 3 ວັນ 4 ວັນເນາະທຸກຄົນເນາະ 3 ວັນນີ້ແຫຼະ. ວັນນີ້ທາງກຳມະກອນມາຊ່ອຍແລ້ວສອງຄົນລະ. ວານນີ້ເພິ່ນວ່າປູໄດ້ເຄິ່ງມື້ໜຶ່ງທຸກຄົນເນາະ ເພາະວ່າໄປຮັບນ້ອງອ້ອມເນາະທຸກຄົນເນາະ ໄປຮັບນ້ອງອ້ອມຢູ່ທາງ ປກສ ພຸ້ນແຫຼະທຸກຄົນເນາະ. ມາຮອດບ້ານນີ້ປະມານ 4 ໂມງເນາະທຸກຄົນເນາະ ກະມາຮອດບ້ານ 5 6 ໂມງ 5 ໂມງເນາະທຸກຄົນເນາະ ມາຮອດທາງບ້ານທຸກຄົນເລີຍກະ ແຕ່ບ້ານນ້ອງອ້ອມ ແຕ່ບ້ານນີ້ໄປຫາ ປກສ ກະ ໂອ້ ໄກເຕີບຢູ່ທຸກຄົນເນາະ. ນີ້ແຫຼະ ນີ້ທຸກຄົນເອີຍ ກັບມາມື້ວານນີ້ ກັບມາວານນີ້ກໍບໍ່ໄດ້ຍາກທຸກຄົນ ຕໍ່ຈ້ຳບັດເຂົ້າມາກໍງ່າຍໆ ບໍ່ໄດ້ຍາກເນາະ ເພິ່ນກໍມີແຕ່ຖາມວ່າຈະໄປໃສ ຈະໄປໃສ ກໍບອກວ່າໄປອຸດອນ ໄປຢູ່ນຳຍາຍຫັ້ນ ເພິ່ນວ່າຈະໄປຈັກມື້ ແລ້ວກໍບອກເບີໂທໄວ້ຫັ້ນແຫຼະທຸກຄົນເນາະ ເວລາຈ້ຳບັດມັນຈະຕ້ອງໃຊ້ເບີໂທຕະຫຼອດທຸກຄົນເອີຍ. ໄປກັບນ້ອງອ້ຳ ນ້ອງອ້ຳເໝົາລົດທຸກຄົນເອີຍເນາະ ຂີ່ລົດເມບໍ່ຮາກ ບັດພໍມາຂຶ້ນລົດເນາະ ແມ່ນ້ອງອ້ອມໄປຮັບ ເອົາລົດເພິ່ນໄປຮັບເນາະທຸກຄົນເນາະ ເພິ່ນຫາຄົນແຖວນີ້ເພິ່ນໄປຮັບ ຂີ່ລົດມາຮອດບ້ານຮາກແຕກວ່າຊັ້ນທຸກຄົນ ທັງນ້ອງກວາງ ທັງນ້ອງອ້ຳເນາະ ນ້ອງກວາງກໍໄປຮັບນຳແມ່ທຸກຄົນເອີຍເນາະ ວ່ານີ້ ໂອ້ຍ ຮາກໃສ່ລົດເພິ່ນເຕັມເລີຍທຸກຄົນເນາະ. ແຕ່ລະຄົນຜູ້ທັງນ້ອງອ້ຳເພິ່ນເກັບອັນນັ້ນຢູ່ພຸ້ນ ເບິ່ງ ນີ້ທາງຊ່າງເພິ່ນທຸກຄົນເອີຍ ຍັງຈຳເພິ່ນໄດ້ຢູ່ບໍ່ເນາະທຸກຄົນເນາະ ກໍຈະບໍ່ໄດ້ເຫັນນຳອັນ ກະເບື້ອງ ກະເບື້ອງ ກະໂລ ກະໂລ ວ່າຊັ້ນທຸກຄົນເອີຍເນາະ. ລາວເຂົາເອີ້ນກະໂລເນາະພີ່ນ້ອງ ໄທເຂົາຊິເອີ້ນກະເບື້ອງ. ກະເບື້ອງ ແມ່ນ້ອງອ້ອມເຂົາບໍ່ເຂົ້າໃຈວ່າເຂົາເອີ້ນກະເບື້ອງ. ກະເບື້ອງວ່າຊັ້ນທຸກຄົນເນາະ. ກະໂລ ກະໂລ. ທາງພີ້ເພິ່ນເອີ້ນກະເບື້ອງເນາະທຸກຄົນເນາະ. ຄົນໄທເຂົາຮຽກກະເບື້ອງ ແຕ່ແມ່ນ້ອງອ້ອມເຂົາບໍ່ເຂົ້າໃຈ ຮຽກກະໂລໄປເລີຍ ນະທຸກຄົນເນາະ. ນີ້ກໍຈະເສັດແລ້ວຂ້າງໃນທຸກຄົນ ຍັງໜ້ອຍດຽວນີ້ແຫຼະທຸກຄົນເອີຍນະ ກະເສັດແລ້ວ ກະຍັງແຕ່ທາງໜ້າກໍຈະເກັບອອກເນາະ ພວກແຄ່ທາງໜ້າ. ອູ້ຍ ລົມ ອູ້ຍ ປ້າ ເບິ່ງລົມ ເອົາ ທຸກຄົນເອີຍນະ ງາມຢູ່ບໍ່ແມ່ນ້ອງອ້ອມ ທຸກຄົນ ເນາະ ມີຢູ່ຈັກສີວະທຸກຄົນ ໃນຫ້ອງນ້ອງອ້ອມສີແດງໆແນວນັ້ນເນາະທຸກຄົນເນາະ ແລ້ວກະຫ້ອງແມ່ນ້ອງອ້ອມກໍຈະເປັນສີດອກໄມ້ເນາະທຸກຄົນ ດອກໄມ້ ລາຍດອກໄມ້ ກະໄດ້ແຫຼະ ບໍ່ໄດ້ຍ່າເນາະ ເພິ່ນຊິເຂົ້າໄປນອນທຸກຄົນເອີຍ. ບັດໃນນີ້ແລ້ວກໍໃຫ້ເພິ່ນເຂົ້ານອນໃນຫັ້ນແຫຼະທຸກຄົນເອີຍເນາະ ກໍຈະເອົາຕູ້ ແລ້ວກໍຈະ ມັນກໍຈະຮົກແດ່ໜ້ອຍໜຶ່ງ ເພາະວ່າມັນຍັງບໍ່ທັນໄດ້ແລ້ວ ຍັງບໍ່ທັນໄດ້ເຮັດ ແບບວ່າຍັງບໍ່ທັນໄດ້ຂຶ້ນຫັ້ນນະທຸກຄົນເອີຍ. ນີ້ ອັນນີ້ກໍຈະບໍ່ເຮັດກິນທາງໜ້າເນາະທຸກຄົນເນາະ ກໍຍັງບໍ່ທັນເຮັດຄົວຫັ້ນແຫຼະທຸກຄົນເອີຍ ເບິ່ງ ທາງຊ່າງ ຈະບໍ່ເຫັນກຳມະກອນຕອງແລ້ວເນາະທຸກຄົນ ກຳມະກອນຕອງກັບບ້ານແລ້ວ ເຫຼືອແຕ່ກຳມະກອນອ້ອມກັບກຳມະກອນອ້ຳແລ້ວທຸກຄົນ ເພາະວ່າເພິ່ນກັບແລ້ວຈ້າທຸກຄົນເອີຍເນາະ. ຊວນລົງມາກໍບໍ່ມາທຸກຄົນເອີຍເນາະ ເພິ່ນວ່າຈະກັບໄປຫາເຮັດງານຢູ່ບ້ານພຸ້ນແຫຼະວ່າ ຄັນເພິ່ນລົງມາກໍຈະມີງານເຮັດຢູ່ພີ້ທຸກຄົນ ແຕ່ວ່າເພິ່ນກະຄືວ່າຫັ້ນແຫຼະ ເພິ່ນຍັງທັນໄດ້ຊິນຫັ້ນນະທຸກຄົນ ຍັງທັນໄດ້ລຶ້ງເນາະທຸກຄົນເນາະ. ມັນກໍບໍ່ຄືບ້ານເຮົາ ມັນໄດ້ອອກໄປທ່ຽວໄປຫຼິ້ນນຳໝູ່ ຢູ່ພີ້ບັດບໍ່ໄດ້ໄປຫຼິ້ນນຳໝູ່ເດ້ທຸກຄົນເອີຍເນາະ ຢູ່ແຕ່ໃນເຮືອນນີ້ແຫຼະທຸກຄົນ ບໍ່ທັນຮູ້ຈັກໃຜນະ. ຍັງທັນຮູ້ຈັກຄົນຫຼາຍ ກໍເລີຍບໍ່ກ້າອອກໄປຫັ້ນນະທຸກຄົນ ເພາະວ່າເຮົາກໍບໍ່ລຶ້ງໜ້າລຶ້ງຕາເພິ່ນເນາະທຸກຄົນ ເພິ່ນກໍບໍ່ລຶ້ງໜ້າລຶ້ງຕາເຮົາ ກໍບໍ່ກ້າອອກໄປໃສຫັ້ນແຫຼະທຸກຄົນເອີຍ. ລົມແຮງໆເນາະ ອາກາດໜາວທຸກຄົນເອີຍມື້ນີ້. ໂອ້ ເບິ່ງຊ່າງ ທາງແມ່ນ້ອງອ້ອມ ໂອ້ຍ ທຸກຄົນເອີຍ ເບິ່ງແບບລວງຍາວໄປແບບນີ້ ງາມຢູ່ບໍ່ທຸກຄົນ ເບິ່ງເນາະ. ນີ້ຈະເປັນສີແນວນີ້ເນາະ ຖ້າວ່າຍ່າງອອກມາທາງຫ້ອງໂລ່ງກໍຈະເປັນແບບນີ້ ເປີດໄປຂ້າງໃນຫ້ອງກໍຈະເປັນອີກສີໜຶ່ງ ຫ້ອງນັ້ນກໍຈະເປັນອີກສີໜຶ່ງ ຫ້ອງນັ້ນກໍຄົນລະສີ ເຄິ່ງສີນະທຸກຄົນ ເຄິ່ງສີ ສີແບບນີ້ ແລ້ວກໍຈະມີສີແດງເນາະທຸກຄົນເນາະ ສັບກັນ. ໂອ້ ບ້ານນີ້ຫຼາຍສີມາກເລີຍທຸກຄົນ ແບບວ່າຕ່າງຄົນຕ່າງມັກສີນະທຸກຄົນ. ຖ້າເບິ່ງສີຜະໜັງບ້ານເນາະວ່າ ສີຝາເຮືອນນີ້ມັນຈະເປັນສີຫຍັງ ຖ້າລຸ້ນນຳກັນທຸກຄົນ. ວ່າຊື້ມາແລ້ວ ແຕ່ຍັງບໍ່ທັນຮູ້ວ່າມັນເປັນສີຫຍັງເນາະທຸກຄົນເນາະ. ກະຈະເສັດແລ້ວ ແລ້ວກະຈະໄດ້ເຮັດພິທີຂຶ້ນນະທຸກຄົນ ອາດຈະໄດ້ເຫັນເລັວໆນີ້ຫັ້ນແຫຼະທຸກຄົນເນາະ. ພຸ້ນລະ ເບິ່ງບັນຍາກາດ ຄົນເອີຍ ອອກມາແຕ່ຍາມນີ້ກໍຈະໃບໄມ້ຂຽວເຕັມເລີຍເນາະ ມັນເປັນລະດູໃບໄມ້ປົ່ງຫັ້ນນະທຸກຄົນເອີຍເນາະ ຂຽວຄັກປານຫຍັງທຸກຄົນເອີຍເນາະ. ອ້າຍ ນ້ອງອ້ອມໂລດ ເມືອບ້ານມື້ວານມື້ກ່ອນນັ້ນຢາກກິນໄຂ່ມົດແດງເນາະທຸກຄົນເນາະ ໄປຫາກະບໍ່ມີ ແມ່ນ້ອງອ້ອມບັດແຮງຢາກຕ່າງແນວໝູ່ທຸກຄົນ ສັ່ງໃຫ້ລູກຊື້ດອກກະຈຽວມາ ມັນບໍ່ມີທຸກຄົນເອີຍເນາະ. ມື້ວານນີ້ເພິ່ນວ່າຊື້ດອກກະຈຽວມາກິນແດ່ເດີ ວ່າມັນບໍ່ມີວ່າເນາະ ທຸກຄົນ ກໍໄດ້ຕົ້ມ ໄດ້ເສັ້ນເຂົ້າປຽກມາໃຫ້ເພິ່ນ 2 ໂລແຫຼະເນາະທຸກຄົນເນາະ. ກໍຖືວ່າບໍ່ໄດ້ກິນດົນເຕີບແລ້ວ ກໍແມ່ນ້ອງອ້ອມເມືອຮອບນັ້ນກໍໄດ້ກິນ 2 ໂລ ກໍກິນຈົນອີ່ມເນາະທຸກຄົນເນາະ. ມາຮອບນີ້ກໍ 2 ກິໂລອີກຈ້າທຸກຄົນເອີຍເນາະ. ນີ້ຈະເສັດແລ້ວຈ້າ ທາງໃນຍັງເຫຼືອໜ້ອຍດຽວນີ້ແຫຼະ ໄດ້ຢູ່ປະມານກ່ອງສອງກ່ອງກໍແລ້ວ ແລ້ວກໍຍັງທັງຂອບມັນເນາະທຸກຄົນ ຕັດແລ້ວກໍເກັບຂອບມັນຫັ້ນແຫຼະທຸກຄົນເນາະ. ກໍເສັດບາດນີ້ ກໍຂ້າງນອກ ປູຂ້າງໜ້າ ແລ້ວກໍທາສີ ແລ້ວກໍຍັງແຕ່ເຮັດຄົວນຳບາດນີ້ທຸກຄົນເອີຍ ຍັງແຕ່ເກາະຄົວອອກໄປຈ້າທຸກຄົນເອີຍ. ທຸກຄົນເອີຍ ນ້ອງອ້ອມກໍຈະຄືຊິບໍ່ໄດ້ລົງຄລິບຍາວເນາະ ຢ້ານທຸກຄົນເບິ່ງ ຢ້ານມັນບໍ່ຟີດຫັ້ນນະທຸກຄົນເນາະ ຢ້ານ FC ບໍ່ຈື່ນ້ອງອ້ອມ ກໍຢ້ານມັນບໍ່ຟີດຄລິບນີ້ ທຸກຄົນກໍຢ່າ ຖ້າໃຜໆມາເຫັນຄລິບນີ້ກໍຢ່າລືມກົດໄລກົດແຊໃຫ້ອີ່ຫຼ້າອ້ອມແດ່ເດີ. ອີ່ຫຼ້າອ້ອມກໍຈະກັບມາລົງຄລິບໃຫ້ທຸກຄົນແບບທຸກມື້ເນາະ ນ້ອງອ້ອມກໍຈະພະຍາຍາມຖ່າຍໃຫ້ທຸກຄົນທຸກມື້ເນາະທຸກຄົນເນາະ. ອ້ອມກໍຄືຈະບໍ່ໄດ້ຖ່າຍຍາວປານໃດເນາະ ຢ້ານມັນຄລິບມັນບໍ່ຟີດຫັ້ນນະທຸກຄົນ ຢ້ານທຸກຄົນບໍ່ຄ່ອຍເຫັນຫັ້ນນະທຸກຄົນເນາະ. ນ້ອງອ້ອມກໍຈະໄດ້ຈົບໄວ້ພຽງເທົ່ານີ້ກ່ອນ ກໍຢ່າລືມກົດໄລກົດແຊເປັນກຳລັງໃຈໃຫ້ອີ່ຫຼ້າອ້ອມແດ່ເດີ. ສຳລັບຄລິບນີ້ຂໍຕົວໄປແລ້ວ ສະບາຍດີ ພົບພໍ້ກັນຄລິບໜ້າຈ້າ.